ໂອ້ ຊີວິດພາມີເກີດມາແສນອະນາຖາແທ້ນາໂຕເຮົາ, ລຳບາກແຕ່ນ້ອຍ ເປັນກຳພ້ອຍແຕ່ເຍົາ, ພໍ່ແມ່ຂອງເຮົາເພິ່ນແຍກທາງຫ່າງລາ. ແມ່ຈາກໜີໄກ ຕອນໄດ້ 4 ປີ ປ່ອຍໃຫ້ພາມີລາຕີໂສກາ, ຈົນເຖິງວັນນີ້ຍັງບໍ່ຫວນຄືນມາ. 8 ປີຕໍ່ມາ ພໍ່ອີກໜ້າໜີໄກ ປະລູກໃຫ້ຍາຍ ແມ່ເຖົ້າລາວລ້ຽງ. ສະບາຍດີເດີພີ່ນ້ອງທຸກທ່ານເນາະ, ມື້ນີ້ກໍມາພົບມາພໍ້ກັບບ່າວພາມີເດີພີ່ນ້ອງເອີຍເນາະ. ມື້ນີ້ບ່າວພາມີຂໍແຈ້ງຂ່າວແຈ້ງຄາວແມ່ປ້າພໍ່ລຸງສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍ. ມື້ອື່ນເນາະ ວັນທີ 24 ມີນາຄົມເນາະ ເວລາ 9 ໂມງ 9 ນາທີເດີພີ່ນ້ອງເດີເນາະ, ບ່າວພາມີຂໍຝາກລຳກອນໃໝ່ ຊີວິດພາມີເດີພີ່ນ້ອງເດີເນາະ. ຈັ່ງໃດກະຝາກເປັນແຮງເຊຍແຮງໃຈໃຫ້ບ່າວພາມີຄົນນີ້ແດ່ເດີເນາະ, ຝາກກົດໄລ້ກົດແຊແດ່ເນາະ. ມື້ອື່ນເຊົ້າຕື່ນນອນແລະຟັງເພງເດີພີ່ນ້ອງ, ເວລາ 9 ໂມງ 9 ນາທີເນາະ, ພໍ້ກັນຢູ່ຊ່ອງຢູທູບ ບ່າວພາມີແຊນແນວເດີພີ່ນ້ອງເດີເນາະ. ຂໍຝາກລຳແລ ຊີວິດພາມີ ພີ່ນ້ອງເອີຍ, ຂອບໃຈຫຼາຍໆ.